ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ອາລີຟາມຊິພາມາລົງວັກຊີນນິວຄາສເຊິນອ່ອນເຈົ້າເນາະ, ເຊິ່ງເປັນວັກຊີນໜຶ່ງທີ່ຈຳເປັນສຳລັບສັດປີກເຈົ້າເນາະ. ປົກກະຕິລະອາລີຟາມກະສ່ວນໃຫຍ່ກໍບໍ່ໄດ້ສູ້ລົງໃສ່ສັດທົ່ວໄປດອກ, ອັນນີ້ແມ່ນນົກກະຈອກເທບເຈົ້າ, ລາຄາມັນແພງແດ່ ກໍເລີຍຕ້ອງໄດ້ລົງເຈົ້າເນາະ. ວັກຊີນນິວຄາສເຊິນອ່ອນນີ້ຈະມີສອງຕົວເນາະເຈົ້າເນາະ, ອັນໜຶ່ງແມ່ນນ້ຳກັ່ນ, ອັນທີສອງແມ່ນຢາເຈົ້າ. ວິທີເຮົາເຮັດ ເຮົາກໍດູດເອົານ້ຳກັ່ນນີ້ອອກມາກ່ອນເຈົ້າເນາະ, ໄດ້ນ້ຳກັ່ນແລ້ວເຮົາກໍໄປປະສົມໃສ່ຢາເນາະ, ແລ້ວເຮົາກໍສັ່ນຢາໃຫ້ມັນເຂົ້າກັນ. ເມື່ອມັນໄດ້ທີ່ແລ້ວເຈົ້າເນາະ, ເຮົາກໍດູດເອົາຢາທີ່ເຮົາອັນນັ້ນປະສົມໃສ່ນ້ຳກັ່ນບາງຢ່າງນີ້ກັບຄືນໄປສູ່ ໂຕຫຼອດຢານ້ຳກັ່ນຄືນໃໝ່ເຈົ້າ, ເພາະ ເຮົາຈະໄດ້ປະລິມານຫຼາຍເຈົ້າ. ໂຕນີ້ມັນຈະເຂັ້ມຂຸ້ນເກີນໄປເຈົ້າເນາະ, ເຮົາກໍສີດກັບຄືນມາໃສ່ ຫຼອດອັນນັ້ນນ້ຳກັ່ນຫັ້ນ ເພື່ອເອົາໄປຢອດເຈົ້າເນາະ. ສຳລັບການຢອດຂອງອາລີຟາມແມ່ນໃຊ້ອັນນັ້ນ ກ່ອງຢາຂອງອັນນັ້ນຢອດຕາຄົນນີ້ລະເຈົ້າເນາະ. ເຮົາລ້າງທຳຄວາມສະອາດດີໆເຈົ້າເນາະ ຫຼືວ່າເຮົາຕົ້ມຂ້າເຊື້ອ ແລ້ວເຮົາກະຈັ່ງເອົາມາໃສ່ໂຕນີ້ເຈົ້າເນາະ ເພື່ອວ່າມັນງ່າຍ ມັນຢອດງ່າຍເຈົ້າ. ວິທີການຢອດນີ້ມັນກະຄ້າຍໆຄືກັນເນາະເຈົ້າເນາະ, ຢອດຕາ ແລ້ວກະຢອດດັງ ສຳລັບອັນວັກຊີນນີ້ເຈົ້າເນາະ, ບໍ່ວ່າຊິເປັນເປັດເປັນໄກ່ເຈົ້າ ເຮົາຢອດສອງຢ່າງ ຢອດຕາກັບຢອດດັງເຈົ້າ. ອາລີຟາມນີ້ ຢາມັນຫຼາຍແດ່ ກໍໃສ່ທັງສອງເບື້ອງເລີຍເຈົ້າເນາະ, ຢອດຕາກັບຢອດດັງເທົ່ານັ້ນໜຶ່ງເຈົ້າເນາະ. ອາຍຸທີ່ດີທີ່ສຸດສຳລັບ ເປັດໄກ່ບໍ ຫຼືວ່ານົກກະຈອກເທບນີ້ເຈົ້າເນາະ 1 ຫາ 3 ວັນນີ້ດີເຈົ້າເນາະ ຫຼື 5 ຫາ 7 ວັນ ສຸດໆແມ່ນປະມານສ່ຳນີ້ ຖືວ່າດີຫຼາຍ. ຖ້າຫາກເກີນໄປເຈົ້າເນາະ ມັນຈະແກ່ຕົວ ມັນຈະດື້ຢາໜ້ອຍໜຶ່ງເຈົ້າ. ສະນັ້ນລົງສ່ຳປະມານ1 ຫາ 3 ວັນນີ້ດີທີ່ສຸດເຈົ້າ, ຊ້າສຸດກໍບໍ່ໃຫ້ມັນເກີນ5 ຫາ 7 ວັນ ແຕ່1 ຫາ 3 ວັນນີ້ຖືວ່າດີທີ່ສຸດແລ້ວເດີເພື່ອນໆເດີ.